ມີບັງຫຼາຍເນາະ ປາບັງຫຼາຍແນວ. ແຕ່ພຸ້ນມາເນາະ ດ່ານສາກົນນ້ຳໂຊຍ. ສະບາຍດີທຸກໆທ່ານທຸກຄົນ. ກ່ອນອື່ນກໍຕ້ອງຂໍຂອບໃຈທຸກໆທ່ານທຸກຄົນທີ່ເຂົ້າມາເບິ່ງມາຊົມ ແລະ ຕິດຕາມປາລິນໄຊມາຕະຫຼອດ. ເຊິ່ງຕອນນີ້ປາລິນໄຊກໍຈະເດີນທາງຈາກເມືອງວຽງໄຊໄປສູ່ເມືອງຊຳໃຕ້ຂອງແຂວງຫົວພັນນະ. ເຊິ່ງວ່າເສັ້ນທາງຈາກເມືອງວຽງໄຊໄປສູ່ເມືອງຊຳໃຕ້ນີ້ ໄລຍະທາງຢູ່ໜ້າຈະປະມານ 100 ປາຍກິໂລເນາະ, ແຕ່ວ່າກໍຍັງບໍ່ເຄີຍໄປນະ, ກໍເດົາໆເອົາເນາະ. ຈັ່ງໃດກໍຈະພາທຸກທ່ານທຸກຄົນເນາະ ຂີ່ລົດໄປນະ. ເຊິ່ງວ່າຢູ່ຈຸດນີ້ເນາະ ຈະເປັນເທດສະບານເມືອງວຽງໄຊນະ, ເຊິ່ງເພິ່ນຈະມີປ້າຍຢູ່ຈຸດນີ້ເນາະ. ຖ້າເຮົາລ້ຽວຊ້າຍຈະໄປເມືອງຊຳເໜືອ, ເຮົາລ້ຽວຂວາຈະໄປນາແມວນະ. ເຊິ່ງວ່າກ່ອນເຮົາຈະໄປຮອດທີ່ເມືອງຊຳໃຕ້ເນາະ, ເຮົາຕ້ອງໄດ້ໄປຮອດທີ່ນາແມວເນາະ. ເຊິ່ງວ່ານາແມວຈະເປັນດ່ານສາກົນນະ, ດ່ານສາກົນຢູ່ທີ່ແຂວງຫົວພັນນະ. ກະຈາກຈຸດນີ້ໄປຫາທີ່ດ່ານນາແມວນັ້ນກະປະມານ 50 ປາຍຫຼັກນະ. ດຽວຈະພາທຸກທ່ານທຸກຄົນເນາະ ຂີ່ລົດຊົມວິວໄປ ແລ້ວກໍຈະພາໄປແວ່ຢູ່ທີ່ດ່ານນາແມວ ກ່ອນຈະໄປທີ່ເມືອງຊຳໃຕ້. ແຖວບ້ານນີ້ເນາະ ເພິ່ນຈະມີຕະຫຼາດເນາະ, ຕະຫຼາດປະຈຳບ້ານຢູ່ນີ້. ເພິ່ນຈະມີຂາຍຢູ່ນີ້ເນາະ, ຈະມີໝາກກ້ວຍເນາະ. ໂອ້ ຢູ່ນີ້ຈະມີປາເນາະນີ້. ອັນນີ້ປາຫຍັງເນາະນີ້? ປາຄໍ່ນະນີ້ເນາະ, ປາຄໍ່ນ້ອຍນີ້ ນີ້ ນີ້. ດີ້ນດຸກດິກດຸກດິກດຸກດິກຢູ່ນີ້ນະ. ໂອ້ ມັນຈະມີໝາກກ້ວຍແນ່ນອນນີ້ນະ, ໝາກກ້ວຍງາວ. ປານ້ອຍອັນນັ້ນ. ປານ້ອຍບໍ? ໂອ້ ຂໍເບິ່ງແດ່ເດີ. ເບິ່ງໂລດ. ໂດຍ ປານ້ອຍເນາະ. ໂອ້ ອັນນັ້ນ ນີ້ນະ ກໍຄືຫຼຽວ. ເພິ່ນໄປຊ້ອນເອົາບໍນີ້? ໄປຊ້ອນ ນີ້ນະ ມີແຕ່ຄວກ. ປານ້ອຍ ປາທຳມະຊາດນະ. ອັນນີ້ກໍຕົວຄວກ. ອັນນີ້ມັນຄວກ. ຈະຂາຍອັນນີ້ຮະ. ໜໍ່ໄມ້. ໂດຍ ເອົາ ຂອບໃຈ. ນີ້ເນາະ ເພິ່ນຈະໄປຊ້ອນເນາະ ປານ້ອຍເນາະ ມາໝົກນີ້ແຊບເລີຍນີ້. ມີບັກຫຼາຍເນາະ ປາບັກຫຼາຍແນວ ປານ້ອຍ. ເພິ່ນຂາຍຢູ່ອັນໜຶ່ງເທົ່າໃດນີ້? ອັນນີ້ນະ? ໂດຍ. 15. ອັນນີ້ 15,000 ເນາະ. ໂອ້ ເນາະ ອັນຢູ່ນີ້ມັນເຂດບ້ານຫຍັງເກາະ? ປູນກາງ. ບ້ານປູນກາງ. ໂອ້ ເນາະ ຂຶ້ນກັບເມືອງວຽງໄຊໄດ້ເນາະ. ນີ້ນະ ຊິເປັນອີກບ້ານໜຶ່ງເນາະ ທີ່ວ່າຂຶ້ນກັບເມືອງວຽງໄຊ. ຂຶ້ນກັບເມືອງວຽງໄຊ ເນາະ. ແຕ່ວ່າຢູ່ນີ້ເພິ່ນຈະມີປາ ມີຜັກເນາະ. ອັນນີ້ຈະເປັນຜັກກູດ ນີ້ນະ ຜັກກູດເພິ່ນໄປເກັບເນາະ ຕາມທຳມະຊາດເລີຍຢູ່ນີ້ນະ ຜັກກູດເນາະ. ມັນໜ້ອຍ ຊຸມເມື່ອສຸດນີ້ ນະ ງາມໆເລີຍນີ້. ໂອ້ ອັນນີ້ມັນຜັກຫຍັງນີ້? ຜັກແນກ. ຜັກແນກ. ບໍ່ແມ່ນຜັກນອກ. ບໍ່ ຜັກແນກ. ອັນນີ້ຈະເປັນຜັກແນກເນາະ. ໂອ້ ແປກເນາະ ບໍ່ເຄີຍເຫັນນະ. ຜັກແນກ ຈະມີຜັກນອກເນາະ ຜັກນອກຈະໃຫຍ່ກວ່ານີ້. ຜັກນອກ ອັນນີ້ ຢູ່ເຕີນີ້ຜັກນອກ. ໂດຍ ໂດຍ. ອັນນີ້ຈະເປັນໝາກໝອນໄຂ່ ນີ້ນະ ຕາແຊບເລີຍ ໝາກໝອນໄຂ່ເນາະ. ຈະມີໝາກພຸກແດ່ເນາະ. ອັນນີ້ແມ່ນຫຍັງນີ້? ໄຂ່. ອັນນີ້ແມ່ນໄຂ່ເນາະ. ໄຂ່ ອັນນີ້ເປັນໜໍ່ ເປັນຜັກ ອ່ະ ຜັກທຸກຢ່າງ ເນາະ. ໂອ້ ຄົບຊຸດ ເນາະ ເພື່ອນໆໄດ້ເບິ່ງເດີ ນີ້ເນາະ ມີຜັກຊຸບເນາະນີ້ ຜັກຊຸບ ຜັກສົມລູກຄົວເນາະ ປົນກັນ ຜັກສົມລູກຄົວ ຜັກລວມມິດ ຜັກລວມມິດເນາະ ລວມມິດເນາະ ໜາວເນາະ. ອັນນີ້ຜັກນອກນະ ຜັກນອກ ຜັກແນກນະ. ໂອ້ ເພິ່ນຈະມີຜັກນອກ ຜັກແນກ ແລ້ວກໍມີໝາກຫຸ່ງນີ້ນະ ໝາກຫຸ່ງເພິ່ນກໍປູກເອົາ. ໂອ້ ມີແຕ່ເຄື່ອງທຳມະຊາດຢູ່ນີ້ເນາະ. ເນາະ ຖ້າທ່ານໃດເນາະ ໄດ້ກາຍໄປກາຍມາເນາະ ເສັ້ນທາງໄປນາແມວເນາະ ໄປຊຳໃຕ້ເນາະ ກໍສາມາດມາແວະໄດ້ນະ. ອັນນີ້ຈະມີໄຂ່ ອັນນີ້ໄຂ່ໄກ່ລາດນີ້ເນາະ ນີ້ເນາະ ໄຂ່ໄກ່ລາດ ນະ ເພິ່ນກໍພາກັນຜິງໄຟເນາະ ໜາວເນາະ ຊ່ວງນີ້ໜາວແຮງນະ ໜາວແຮງ ໜາວ ໜາວນະ. ໂດຍ ໂດຍ ຂອບໃຈຫຼາຍເດີ ມາຖ່າຍມື້ໜ້ອຍຄົນ ໂດຍ ມື້ຫຼາຍຄົນ. ບາງມື້ຫຼາຍບໍ? ຊ່ວງນີ້ໂຄວິດເຂົາບໍ່ຢາກມາ. ໂດຍ ໂດຍ ເນາະ ເພິ່ນວ່າຊ່ວງນີ້ຈະບໍ່ມີຄົນມາຂາຍຫຼາຍ ຊ່ວງໂຄວິດແດ່ເນາະ ເພິ່ນກະບໍ່ມາເນາະ. ໂຄວິດແລະໜາວ ນະ ໜາວແດ່ເນາະ. ຄັນວ່າບໍ່ມີໂຄວິດນີ້ ເພິ່ນຈະມາຂາຍຢູ່ນີ້ເຕັມເລີຍເນາະ ຈະມີອາຫານການກິນແບບທຳມະຊາດນີ້ຫຼາຍກວ່ານີ້. ໂອເຄເນາະ ກໍຈະພາຂີ່ລົດໄປຕໍ່ເນາະ ອີກ 10 ປາຍຫຼັກກໍຈະຮອດທີ່ນາ ທີ່ວ່າຂີ່ມາເນາະ ມາຮອດຈຸດນີ້ເນາະ ກ່ອນໄປຮອດນາແມວ ຮອດດ່ານເນາະ ເຊິ່ງວ່າຢູ່ນີ້ເນາະ ຈະເປັນທົ່ງນາພໍ່ແມ່ປະຊາຊົນ ຢູ່ນີ້ເນາະ ກວ້າງໆເນາະ ຍາວເນາະ ແຕ່ພຸ້ນມາເນາະ ຍາວນີ້ ແລ້ວກໍຈະມີນ້ຳເນາະ ແຕ່ບໍ່ແນ່ໃຈ ໂຕນີ້ບໍ່ແນ່ໃຈວ່າແມ່ນນ້ຳຫຍັງນະ ໄຫຼຜ່ານຢູ່ນີ້ນະ ກະເຊິ່ງວ່າຊ່ວງນີ້ເພິ່ນກະບໍ່ໄດ້ເຮັດນາ ຄິດວ່າໜ້າຈະເປັນເພິ່ນເຮັດນາລະດູດຽວເນາະ ໜ້າຈະເຮັດແຕ່ນາປີເທົ່ານັ້ນນະ ເພິ່ນບໍ່ເຮັດນາແຊງ ໜ້າຈະເປັນທົ່ງນາຍາວເນາະ ຍາວສົມຄວນເນາະ ແຕ່ພຸ້ນເນາະ ອ້ອມໄປນີ້ນະ. ເຊິ່ງວ່າຢູ່ທາງພາກເໜືອນີ້ກະຈະມີທົ່ງນາຫຼາຍນະ ເຊິ່ງວ່າຈະເປັນນາແມວ ຫຼືວ່າດ່ານສາກົນນ້ຳໂຊຍນະ ເຊິ່ງວ່າດ່ານນີ້ກະຈະຢູ່ຕິດກັບຫວຽດນາມນະ ຈະເປັນດ່ານທີ່ເຂົ້າໄປຫວຽດນາມ ແລ້ວກະຈາກຫວຽດນາມເຂົ້າມາລາວນະ ຢູ່ທີ່ເມືອງວຽງໄຊ ແຂວງຫົວພັນນະ ເຊິ່ງວ່າຕອນນີ້ເພິ່ນກະບໍ່ໄດ້ເປີດນະ ດ່ານນີ້ນະ ຈະເປັນຊ່ວງໂຄວິດນະ ເພິ່ນກະບໍ່ໄດ້ເປີດນະໃນຊ່ວງນີ້ ແຕ່ວ່າແຂກຕ່າງປະເທດກະສາມາດເຂົ້າມາໄດ້ນະ ຈະເປັນດ່ານສາກົນນະ ແຕ່ວ່າຕອນນີ້ເພິ່ນບໍ່ໄດ້ເປີດເນາະ ກະຖ້າເບິ່ງເນາະ ທ່າທີຂອງໂຄວິດ-19 ເນາະ ເພິ່ນອາດຈະມາເປີດໃນໄວໆນີ້ ຖ້າຫາກເພິ່ນເປີດແລ້ວກະສາມາດນະ ເຂົ້າໄປຫວຽດນາມໄດ້ນະ ເຂົ້າໄປທ່ຽວ ຫຼືວ່າຈະໄປທຸລະກິດອື່ນໆນະ ເພາະວ່າດ່ານນີ້ກໍຈະເປັນອີກດ່ານໜຶ່ງເນາະ ຢູ່ທາງພາກເໜືອ ເປັນດ່ານສາກົນ. ເຊິ່ງວ່າກະບໍ່ເຄີຍມາຈັກເທື່ອເນາະ ດ່ານນີ້ ເຊິ່ງວ່າໃນແຕ່ກ່ອນເນາະ ເຮັດວຽກຢູ່ບໍລິສັດຈະມີແຕ່ໂຊເຟີລົດກັບໄກເທົ່ານັ້ນທີ່ວ່າມາຮັບແຂກຢູ່ດ່ານນີ້. ເຊິ່ງວ່າໃນຄັ້ງນີ້ເນາະ ກໍເປັນໂອກາດນະ ທີ່ວ່າໄດ້ມາເບິ່ງດ່ານນ້ຳໂຊຍນີ້. ເນາະ ເຊິ່ງວ່າອອກຈາກດ່ານນີ້ໄປເນາະ ຫຼັງຈາກທີ່ວ່າມີການແຈ້ງເອກະສານຫຍັງຕ່າງໆ ແລ້ວກະຈະເຂົ້າໄປນີ້ກະຈະໄປທີ່ຫວຽດນາມນະ. ກະໂອເຄນະ ກະໄປລິນໄຊກໍຈະຂໍລາຄລິບນີ້ໄວ້ພຽງແຕ່ເທົ່ານີ້ເນາະ ແລ້ວເຈີກັນຄລິບຕໍ່ໄປ. ສະບາຍດີ.